ສຳລັບການໃຊ້ເຊືອກວັດເນາະ ມີຫຼາຍຄົນຖາມກັນເຂົ້າມາ ໃນປຶ້ມມັນຈະມີ 0.1 0.2 ຂີດ 0.4 0.5 ຂີດ ແບບຊີ້ເນາະ ຫຼືວ່າ 35 ເຄິ່ງບໍ່ ແມ່ນຫຍັງຕ່າງໆ ທຸກຄົນ ຫຼືວ່າ 35.4 ເນາະ ແບບນີ້ວ່າໃຊ້ແນວໃດ. ສຳລັບເຊືອກວັດເດີທຸກຄົນເດີ ສຳລັບໃນປຶ້ມແມ່ໜູ ແມ່ໜູຈະເອົາເປັນ 1.2 ຂີດເນາະ ສົມມຸດ 1.2 ຂີດ ຫຼືວ່າ 0.4 ຂີດເນາະ ວ່າເບິ່ງແບບໃດ 0.4 1.4 ຂີດ ວ່າເບິ່ງແບບໃດເນາະ. 1.6 ແມ່ນແມ່ໜູຈະ ສົມມຸດເນາະ 1.4 ກໍຄືໜຶ່ງເຄິ່ງນີ້ເດີທຸກຄົນເດີເນາະ ມັນຈະມີສີ່ຂີດເດ້ ໜຶ່ງ ສອງ ສາມ ສີ່ ເອີ້ນວ່າ 1.4 ເນາະ 1 ນິ້ວກັບ 4 ຂີດ ຫຼືວ່າ 1.5 ກໍ 1 ນິ້ວກັບ 5 ຂີດ ໜຶ່ງ ສອງ ສາມ ສີ່ ຫ້າ ແບບຊີ້ເນາະ. ເພາະວ່ານິ້ວໜຶ່ງນະທຸກຄົນ ມັນຈະມີພຽງແຕ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເນາະ ເຈັດ ແປດ ເນາະ ຮອດເລກສອງຈັ່ງມີແປດຂີດເດ້. ສະແດງວ່ານິ້ວໜຶ່ງນີ້ມັນຈະມີແປດຂີດ ມັນບໍ່ໄດ້ຮອດ 10. ຖ້າວ່າເຮົາຂຽນ 1.5 1.5 ນິ້ວເຄິ່ງເນາະ ນິ້ວເຄິ່ງ ອ່ານວ່າ ຂຽນວ່າ 1.5 ເວລາເຮົາໄປໄລ່ເນາະ ມັນຈະບໍ່ເປຍທຸກຄົນ ບໍ່ເປຍຄືໂຕໃດ. ສົມມຸດວ່າແອວ 30 ແອວ 35 ເຄິ່ງ ແບບຊີ້ເນາະ 35.5 ເຮົາໄປຫານໃຫ້ສອງ ຫານໃສ່ໂທລະສັບ ຫຼືວ່າຫານໃສ່ຄອມ ມັນຈະບໍ່ເປຍທຸກຄົນ. ຫຼືວ່າທ້າຍ 45 ທ້າຍ 25 ເຄິ່ງ ແບບຊີ້ນະ 25 ເຄິ່ງ ໂຕທີ່ມີເຄິ່ງນະເນາະ ຖ້າວ່າເຮົາໄປຫານໃສ່ໂທລະສັບໃສ່ຄອມ ມັນຈະບໍ່ເປຍ. ແຕ່ຖ້າວ່າເຄິ່ງນິ້ວເຮົາໃສ່ 0.4 ມັນຈະເປຍເດີທຸກຄົນເດີ. ເພາະວ່າມີຫຼາຍຄົນຖາມເນາະ ອັນຂອງແມ່ໜູນີ້ 1.3 ຂີດ ແບບຊີ້ເນາະ 1.3 ຂີດກໍຄື 1 ນິ້ວ ແລ້ວກະໜຶ່ງ ສອງ ສາມ ຂີດນ້ອຍໆ ອັນນີ້ເດີທຸກຄົນ. ອັນນີ້ກໍຝາກໄວ້ເນາະ ແລະ ໂຕນີ້ຈະເຂົ້າຫົວໃຫ້ເບິ່ງເດີໃນຄລິບນີ້ເນາະ ຈະເຂົ້າຫົວຊີ້ນນັກຮຽນໃຫ້ເບິ່ງ ເພາະວ່າຫຼາຍຄົນຖາມເຂົ້າມາເນາະ ຊີ້ນໃຫ້ຄູ ບໍ່ແມ່ນຊີ້ນນັກຮຽນເນາະ ຫຼາຍຄົນຖາມເຂົ້າມາວ່າເຂົ້າຫົວແບບໃດ ບໍ່ໃຫ້ຫົວບາດຫົວເງິ້ງເນາະ ບໍ່ໃຫ້ແບບແອວບິດແອວບ້ຽວເນາະທຸກຄົນ. ແລ້ວກໍຈັດໂປສະບູເດີທຸກຄົນ ສະບູດີສິວເນາະ ອັນນີ້ເປັນແບຣນ M9 ເນາະ ໃຊ້ຄັກໃຊ້ດີ ໃຊ້ແລ້ວສິວຫາຍສິວກ້ຽງທຸກຄົນ ສອງກ້ອນເນາະ 99,000 ກີບເດີ ຜູ້ໃດສົນໃຈກໍທັກໄດ້ເນາະ ອຸດໜູນແມ່ໜູແດ່ເດີ. ປົກກະຕິກ້ອນໜຶ່ງກໍ 130 ບາດທຸກຄົນ ສອງກ້ອນກໍ 260 ແລ້ວເນາະ ກໍຖືວ່າແສນປາຍ ແຕ່ວ່າອັນນີ້ໂປແບບຈຸກໆເດີ.